ເລື່ອງເກີດເປັນລູກເຈົ້າຫຼານນາຍຄົນມີເງິນນີ້ ຄັນເຈົ້າໄດ້ໄປໃນນາມການຮຽນການສອນ ເຈົ້າຕ້ອງໄປແບບຫຼູຫຼາ ໄປແບບສະໄຕໂຮງຈັກໂຮງງານ ເຈົ້າອາດຈະບໍ່ໄດ້ປະຢັດ ເຈົ້າຈຶ່ງມີຄວາມຮູ້. ເລື່ອງລະບົບທີ່ເຮົາບໍ່ໄດ້ໃຊ້ ເຮົາຕ້ອງໄປຮູ້ຈົນໝົດ. ຄັນວ່າລູກເຈົ້າຫຼານນາຍພວກເຈົ້າປະຢັດ ຄຳວ່າປະຢັດແມ່ນຫຍັງ? ເຈົ້າບໍ່ມີຄວາມຮູ້. ແຕ່ເລື່ອງລັງກຽດນີ້ ພວກເຈົ້າກໍບໍ່ລັງກຽດຄົນທຸກ. ຄົນທຸກເຂົາເຮັດວຽກແບບໃດ ພວກເຈົ້າລົມໄປລົມມາ. ບາງຄົນນີ້ເວົ້າຫຼາຍ ຄັນເຈົ້າບໍ່ຢາກຟັງ ພວກເຈົ້າກໍຢ່າຟ້າວຕັດບັນຫາ. ຟັງໄປຟັງມາ ພວກເຈົ້າກໍເອົາຄຳໜຶ່ງສອງຄຳ ແມ່ນຫຍັງ? ເທົ່ານັ້ນໄດ໋. ຄັນຊັ້ນພວກເຈົ້າເອົາແຕ່ການປະຢັດ ຈົນເຫື່ອໄຫຼໄຄຍ້ອຍ ຈັ່ງນີ້ ຄືລຸງໄປວັດ ຄືເຈົ້າຊີວິດ ຄືອັນເຈົ້າຍິງຫຼ້າເວົ້າ. ພວກເຈົ້າສະແດງວ່າພວກເຈົ້າເປັນເຈົ້າ ພວກເຈົ້າຫວັງວ່າເຮົາບໍ່ໄດ້ເປັນເຈົ້າ ເຮົາບໍ່ຊະນະ ເຂົາຕ້ອງສ້າງໂດຍສົງຄາມ ແມ່ນຫຍັງ? ມັນບໍ່ຄືເຈົ້າໂລກ ບໍ່ຄືຜູ້ສ້າງໂລກເດ້ ຜູ້ສ້າງໂລກແມ່ນ ເຮົາບໍ່ເອົາໃນນາມສົງຄາມຕິດແປດແມ່ນ ໃນນາມແຜ່ນດິນແມ່ນຫຍັງ? ປັນກັນຢ່າງຊັດເຈນນະ. ປະເທດເຮົາລວຍ ເຮົາກໍຊິເອົາແບບນັ້ນ ແຕ່ເຮົາກໍຍັງຢາກຂີ່ຍົນໄປກວດສອບເບິ່ງ ຢູ່ໄທນະ ເຂົາຈະເລີນສະໄຕແບບກຸງເທບບໍ? ພວກເຈົ້າກໍມີແຕ່ກຸງເທບ ບາງກອກ ອັນຊື່ໆ ແມ່ນຢູ່ບໍ່? ຄັນຈັງຫວັດ ອຳເພີ ເລັກໆນ້ອຍໆ ບາງເທື່ອກໍຍັງຮ້າຍກວ່າເມືອງລາວໄດ້ທຸກມື້ນີ້. ເມື່ອພວກເຈົ້າຕົ້ມຕຸນຄົນລາວເຮົາບໍ່ໄດ້ ພວກເຈົ້າຈະເອົາຫຍັງກິນ? ພວກເຈົ້າບໍ່ເອົາ ພວກເຈົ້າບໍ່ມີແນວກິນແລ້ວ. ແຮ່ທາດຊັບສົມບັດ ນີ້ຄືຍາດເອົາດິນກຳປູເຈຍ ຮູ້ວ່າບ່ອນມີວັດມີວາແມ່ນ ພູມະຄອກ ພູມະເຂືອ ຈັ່ງນັ້ນຈັ່ງນີ້ ບ່ອນມີຊັບສົມບັດແຫຼະ ບ່ອນພວກເຈົ້າຫວັງຍາດຫວັງເອົາ. ພວກເຈົ້າບໍ່ມີແຮ່ທາດ ບໍ່ມີບ່ອນຈະມີລາຍໄດ້ ນັ້ນໃດ໋. ການຄ້າພວກເຈົ້າບໍ່ມີ ພວກເຈົ້າໄປຮຽນມາຫຍັງ? ຮຽນກໍຕ້ອງຮຽນຝ່າຍບໍລິຫານທຸລະກິດ ຕ້ອງເບິ່ງແມ່ລະບົບທັນສະໄໝ ເຄື່ອງທີ່ພວກເຈົ້າຊິຜະລິດ ເລື່ອງທີ່ຈະນຳໃຊ້